ວວຽງຈັນເຊັນເຕີ. ເອີຍ ພຸ້ນນະ ສັ່ນໆເຊັນໆ ຄືຊິແມ່ນຢ້ານຄັນໄດເລື່ອນຕິເບາະພຸ້ນ. ໂອ້ ແລ່ນຂຶ້ນແລ່ນລົງ. ເບິ່ງຊິເອີ້ນມາສຳພາດກ່ອນ. ດວງເອີຍ ມາໃຫ້ສຳພາດແດ່ ເປັນຈັ່ງໃດໄປທ່ຽວວຽງຈັນເຊັນເຕີ? ໂດຍ ເປັນຈັ່ງໃດ? ມ່ວນ ບໍ່ເຄີຍເຫັນນະ ຂ້ອຍບໍ່ເຄີຍເຫັນ. ໄປວຽງຈັນເຊັນເຕີ ຫຼືໄປອັນສູນລາວໄອເຕັກ? ວຽງຈັນເຊັນເຕີເດ້ ໄອເຕັກເດ້. ວ່າ ນາງສະໜອຍພາໄປ. ບໍ່ ເປັນຈັ່ງໃດ ມ່ວນບໍ່? ມ່ວນຢູ່ ຫາກບໍ່ຄ່ອຍຢ້ານ. ໂອ້ ໂອ້ ເບິ່ງເດີ ຂ້ອຍເບິ່ງເຈົ້າຂຶ້ນ. ໂອ້ ທ້າວເອກເຮັດພຸ້ນນະ ປານຊິຕີລັງກາ ທ້າວເອກກະຢ້ານບໍ່? ວ້າວ ຢ້ານນ້ອງເດ້ ເພິ່ນເຄີຍ ເພິ່ນເຄີຍ ຂ້ອຍບໍ່ຄ່ອຍເຄີຍ ຂ້ອຍບໍ່ຄ່ອຍຢ້ານ. ບໍ່ ໂອ້ຍ ຢ້ານຂະໜາດ. ບໍ່ ເຈົ້າເລົ່າເບິ່ງ ເຈົ້າໄປທຳອິດເຈົ້າເຮັດຈັ່ງໃດ ຄັນໄດເລື່ອນມັນເປັນຈັ່ງໃດ? ຄັນໄດເລື່ອນມັນເປັນ ແລ່ນຂຶ້ນ ແລ່ນລົງ ແລ່ນລົງ ແລ່ນຂຶ້ນ. ລາວທ້າວເອກໄປຂຶ້ນທຳອິດ ນາງສະປູບໍ່ ຫາດັບເຄນ ອ້າຍເອີຍ ເຈົ້າເອີຍ ຢ້ານ ໂອ້ ຕົ້ນ ມັນຄືບໍ່ຄືກັນກັບຄັນໄດອັນບ້ານໂຕບໍ່? ບໍ່ຄື ບໍ່ ແລ່ນຂຶ້ນ ແລ່ນລົງ ແລ່ນລົງ ແລ່ນຂຶ້ນ ໂອ້ຍ ຂ້ອຍຢ້ານ ຂ້ອຍຕົ້ນ ຂ້ອຍຢ້ານ ຖອຍຕີນ ບໍ່ຄ່ອຍຂຶ້ນຄືນ ທົກຂຶ້ນທົກລົງ ຂ້ອຍຢ້ານ. ວ້າວ ນາງສະປູກະຈູງຂ້ອຍ ບັດຊິລົງຂ້ອຍກະຢ້ານ ຂ້ອຍສັ່ນໄປ ຢ້ານຂະໜາດ. ບໍ່ມີຄົນວ່າ ຄົນບໍ່ຫຼາຍບໍ່ ຖ້າຂຶ້ນຄັນໄດ? ມີຄືກັນ ລາວອື່ນ ລາວວຽງຈັນອື່ນໄປທ່ຽວ ແລ້ວເຂົາຫົວຂວັນເຈົ້າບໍ່? ແລ້ວກະອາຍ ເພາະວ່າບໍ່ຂຶ້ນ ບໍ່ຂຶ້ນ ໄປອີກ ຂຶ້ນຊັ້ນທີສອງ ໂອ້ ແຮງຢ້ານບາດນີ້ ລາວທ້າວເອກຈູງ ຈູງມາຂ້ອຍ ເອກຕົ້ນກ່ອນ ຂ້ອຍຕົ້ນບໍ່ທັນ. ບໍ່ມີຜູ້ສອນວ່າຂຶ້ນຄັນໄດເລື່ອນນີ້ຕ້ອງເຮັດຈັ່ງໃດ? ບໍ່ ລາວທ້າວເອກກໍວ່າ ໂດດເລີຍ ໂດດເລີຍ ຂ້ອຍບໍ່ຫັນແລ້ວ. ເຈົ້າຕ້ອງສັງເກດວ່າຄັນເຈົ້າຊິລົງຫັ້ນນະ ເຈົ້າຢ່າຊິໄປຢຽບບ່ອນມັນມີໝາຍ ອັນມັນຊິເລື່ອນ ມັນມີຂອບຫັ້ນນະ ເຈົ້າຢ່າໄປຢຽບບ່ອນຫັ້ນ. ຄັນຢຽບບ່ອນຫັ້ນລະ ເວລາມັນເລື່ອນແມ່ນບໍ່ ມັນກໍຕົກ ມັນກໍລົງຈັ່ງຊີ້. ໂອ້ ຈັ່ງໃດຕົກຄັນໄດເລື່ອນນັ້ນຕາຍແຫຼະ. ຢ່າຕ້ອງຢຽບບ່ອນ ເວລາຄັນໄດເລື່ອນມັນຂຶ້ນເນາະ ບ່ອນເຮົາຊິລົງຫັ້ນນະ ມັນພຽງໆຈັ່ງຊີ້ແມ່ນບໍ່? ບັດເວລາມັນລົງມາແລ້ວມັນກໍຫຼຸດຈັ່ງຊີ້. ແມ່ນ. ບັດເວລາມັນຂຶ້ນຄືກັນ ດຽວກໍຢຽບ ມັນກໍມາເປັນອັນເປັນອັນ ແລ້ວມັນກໍຄຶກໆໆຂຶ້ນ. ໂອ້ຍ ຢ້ານ ສັ່ນ ບໍ່ມີຜູ້ສອນເນາະ ໃຜພາໄປ? ສັ່ນໃນໃຈ ນາງສະແກ້ວ. ໂອ້ ນາງສະແກ້ວບໍ່ສອນຊ້ຳວ່າຂຶ້ນຄັນໄດເລື່ອນ. ນາງສະແກ້ວເພິ່ນໄປປະໝູ່ຂ້ອຍຕິ ເພິ່ນບໍ່ເອົາ. ໂອ້ ໃຊ່ ເພິ່ນຊິເອົາໝູ່ຂ້ອຍ ເພິ່ນກໍໄປຫົວຢູ່ລຸ່ມພຸ້ນ ຂ້ອຍກັບທ້າວເອກກໍຍຶງຍັນ ຍຶງຍັນ ທ້າວເອກລົງໄປຮອດ ແລ່ນຂຶ້ນມາຄືນເອົາໝູ່ຂ້ອຍ ເທື່ອທີສອງ ຈັ່ງໝູ່ຂ້ອຍລົງໄດ້. ບໍ່ ເທື່ອທີອິດໝູ່ຂ້ອຍບອກແມ່ລາວ ໄປກ່ອນ ໄປກ່ອນ ໝູ່ຂ້ອຍກໍຖອຍຫຼັງ ໝູ່ຂ້ອຍຢ້ານ. ທ້າວເອກວ່າລົງເລີຍ ລົງເລີຍ ອ້າຍ ບໍ່ຫານບໍ່ກ້າ ອ້າຍເອີຍ ດຸງເອີຍ ດຸງຂະໜາດ. ຕໍ່ໄປນີ້ເບິ່ງພາບ ໂອ້ ຂຶ້ນຄັນໄດເລື່ອນ ເບິ່ງເດີ ເບິ່ງພາບ ເພິ່ນນີ້ ມີຜູ້ບອກ ເອົາ ດຽວໆ ເອົາໃຈວຳໆບໍ? ໂອ້ຍ ບໍ່ເວົ້າ ບໍ່ຄ່ອຍມາ ບໍ່ຄ່ອຍນັ່ງ ບໍ່ຄ່ອຍສັ່ນ ບໍ່ຄ່ອຍຢ້ານເລີຍຄ່ະ ນາງສະກຸແລ້ວຈັບບໍ່ຄ່ອຍ ໂອ້ ບໍ່ຄ່ອຍ ດຸງເອີຍ ແມ່ລາວບໍ່ເຄີຍ ບໍ່ເຄີຍພໍ ລາວບ້ານນອກບ້ານນາບໍ່ເຄີຍ. ໂອ້ ສູງປານນີ້ບໍ່? ຢ້ານແມ່ນບໍ່? ຢ້ານ ດຸງໆ ເອີຍ ອ້າຍ ເທື່ອໜ້າອ້າຍອີກດອກ ເອີ ອ້າຍ ບໍ່ ເອົາ ເຈົ້າກໍມີປະສົບການແລ້ວ ແຕ່ວ່າເທື່ອທຳອິດ ເອີຍ ຍອມ ຍອມແລ້ວ ໄປ ເອີ ອ້າຍດອກ ເອີ ດຸງ ດຸງຂະໜາດ ໝູ່ເອີຍ ໂອ້ ອ້າຍດຸງຈົນສັ່ນແອດ ພຸ້ນ ໂອ້ ທ້າວເອກມານັ່ງເບິ່ງອີກ ນັ່ງແລ້ວ ເພິ່ນເບິ່ງຂ້ອຍຊິລົງ ບໍ່ລົງບໍ່ໄດ້. ເພິ່ນຄືຖ້າຮັບເອົາຜູ້ເຈົ້າເປຍ ຢ້ານວ່າຜູ້ເຈົ້າຕົກ ແລ້ວເພິ່ນກໍພາຄາເພິ່ນ. ວັນນີ້ເພິ່ນນັ່ງເບິ່ງໝູ່ຂ້ອຍຕິ ໝູ່ຂ້ອຍຢູ່ເທິງ ໝູ່ຂ້ອຍລົງບໍ່ໄດ້. ຕອນນີ້ຄັນໄດເລື່ອນຢູ່ຫວາ? ເລື່ອນແລ້ວ. ເພິ່ນຄືນັ່ງໄດ້ຊັ້ນ? ເພິ່ນເນມ ເນມໝູ່ຂ້ອຍ. ບໍ່ ເອີຍ ເຈົ້າເອີຍ ຍິນດີເຈົ້າ ເຈົ້າກໍຍິນດີ ບໍ່ສົນໃຈເລີຍ. ເຈົ້າກໍບໍ່ສົນແອ. ນະ ໂອ້ ໂລໂລເລເລເນາະ ພາແຂກໄປທ່ຽວແລ້ວບໍ່ຮັບຜິດຊອບ. ແລ້ວໝູ່ຂ້ອຍ ຂ້ອຍຢ້ານຂະໜາດ. ສະພູຢ້ານຄືກັນບໍ່? ນາງສະພູບໍ່ຢ້ານ ແອ ບໍ່ໄປແອບໄປຂີ້ລິບ ເອີ ໝູ່ເອີຍ ເຮີ ງ່າຍ ຈັບໄປແອ ໄປແອ ເອີ ວ່າ ໂອ້ຍ ແຮງໝູ່ຂ້ອຍຢ້ານ ລຸງເອີຍ ໂອ້ຍ ລົງໄວໆ ເອີຍ ເຈົ້າເອີຍ ຍ່ອງໆໆໆ ອ້າຍລາບແລ້ວເທື່ອດຽວນີ້ ອ້າຍອີດອກເອີຍ. ໂອ້ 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 ຊິລົງ ເອົາ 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 ຕອນນີ້ແຫຼະ ລາວຈະເອົາ ເອົາ ໂອ້ ລົງໄດ້ແລ້ວເນາະ. ເຕັມ ໂອ້ຍ ດຸຂະໜາດ ບໍ່ມີຄວາມສຸກສ່ຳເນາະ ເຂົາລະວ່າສະບາຍ ໂອ້ ຄັນໃຫ້ຍ່າງລົງລະຍ່າງ. ຍັງດີ ຍັງດີເພິ່ນໄປນະ ໝູ່ຂ້ອຍໄປສຳບາຍ ຄັນເພິ່ນໄປຈັ່ງຊີ້ໝູ່ຂ້ອຍຢ້ານ ໝູ່ເອີຍ ດຸຂະໜາດ. ແກ່ກັນລົງ ສູງໆ ກະຢ່າ ຍ່າງຂຶ້ນເອົາດີກວ່າ. ແນວນັ້ນແຫຼະ ຂ້ອຍຢ້ານດຸ ອ້າຍເອີຍ ອ້າຍອີ່ເຄີຍພົບ ອ້າຍອີ່ເຄີຍພໍ້ໄປແອເດ້ ບ້ານນອກບ້ານນາເອີຍ. ໂອ້ ລົດກະເອີ້ນໆ ມະນຶກກະເອີ້ນໆ ຫຼັ່ງງ່າຍ ຫຼັ່ງງ່າຍເອີຍ ກະແຍະກະຢີບໍ່ອຶດບໍ່ຢາກ. ໄດ້ກິນຫຍັງແດ່ໄປທ່ຽວ? ລາວເທີເອກ ຈຶ່ງ ລາວເທີເອກກັບນາງສະພຸໄປລວດແອ ລວດງ່າຍ ຈຶ່ງອຽນ ມຸຍຖ້ວຍ ແລະອຽນມຸຍຖ້ວຍ ແລະອຽນ ງາແອມແພະ ຂີ້ກຽແອ ບ້ານຈິບ ແປຈິບ ແປ ເອີຍ ເຄີຍກິນແອແພງໆ ປານງ່າຍ ແກະໆ ຕັງກວຍແກະໆ ບ້ານຈິບ ແອ ງ່າຍ ງ່າຍເອີຍ ໄປແອ ແປຈິບ ໂອ້ຍ ງ່າຍງາມຈ່ອງຈ້າເອີຍ ນ້ອຍເອີຍ ຢ່າຍ່ອງນາເຈົ້າ ຍ່ອງລວດແອ ດອກລວດເບິ່ງຕະຫຼາດເບິ່ງຕື້ ມາກິນເບິ່ງຫານຳ ມາຈ່ອງຈ້າເບິ່ງຫານຳນາເຈົ້າ. ເວົ້າກັບເທີເອກ ເວົ້າກັບນາງຜູ້ນາງນ້ອຍ ອ້າຍ ຈະເລີຍ ຈະເລີຍ ໂຕອີບິກ ເງິນນາ ເງິນມຸຍແສນ ສະໜຸກ ເອົາວ່າກິນ ກິນງ່າຍ ກະເມົາແມ່ລາວເອີຍ ເງິນຈິເຈຍ. ເອົາໄປບ່ອນດຽວ ນາງສະນ້ອຍຈາກກະປຸ້ນແອ ຖ້ວຍດິບແອ ບ້ານຈິດພັນ ໂອ້ຍ ບ້ານຈິດນັ້ນເປັນເງິນ ເປັນເງິນລາວເທົ່າໃດ? 20 ພັນ 20 ພັນ ບ້ານຈິດ ມຸຍຈິດ ມຸຍຈິດລະ 10 ພັນ ມຸຍຈິດ ບ້ານຈິດ ບ້ານຈິດ 20 ພັນ. ເພິ່ນແພງນະ ແພງຂະໜາດເອີຍ ວຽງຈັນເຊັນເຕີ ອ້າຍ ອີປວດ ແອ ໄປແອ ຂະໜາດນະ ຂະໜາດແພງ ໂອ້ຍ ງ່າຍກໍງ່າຍ. ວ້າວ ດຸງມັນ ດຸງລົດກະປານນັ້ນ ໂອ້ຍ ໄອ້ໄຕ້ເອີຍ ໄຕ້ ແມ່ງ່າຍ ເພິ່ນລົດ ເພິ່ນຕຳກັນ ໂອ້ຍ ຍິ ຜູ້ຍິ ຜູ້ແກດລະ ຕຳສັງເກດແນ່ ວ່າ ເຫັນລົດຕຳກັນອີກ. ເອີຍ ດຸງອ້າຍ ງ່າຍ ນົມ ອັນນົມແອ ເພິ່ນຍິແອ ກະລໍ ກະລໍ ແມ່ກະລໍ ບໍ່ ກະລໍໃຫ້ຍິ ກະລໍໃຫ້ຍິແລ້ວ ກະຕີລະ ມັນກະລໍ ອີໄຕ້ເອ ອີໄຕ້ ມຸຍດາ ໄຕ້ມຸຍດາ ອີໄຕ້ມຸຍດາ ຊິແມ່ນເພິ່ນດອກໂຮງໝໍບໍ່? ມຸຍດາ ມຸຍດາລະ ເພິ່ນຈຳບໍ່? ຈຳແມ່ຕຳຫຼວດແອ ບໍ່ ລົດຈັກບໍ່ ລົດໃຫຍ່ບໍ່ ເພິ່ນຂີ່ ລົດຈັກແອ ລົດຈັກ ຕຳກັບລົດຈັກ. ສະຫຼອງອັນໄປທ່ຽວວ່າມັນແພງໄດ໋ນີ້ ຊື້ປະມານ ລະມັດງ່າຍເອີຍ ດອກຫຼັງເອີຍ ລະງ່າຍ ງ່າຍ 20 ພັນ ມາເທົ່າໃດ? ບ້ານຈິດ ບ້ານຈິດເດ້ນີ້. ໂອ້ຍ ແພງຂະໜາດ ມຸຍແກ້ວບ້ານຈິດ ງ່າຍ ແກ້ວກະແກ້ວງາມໆອີກ. ເຄີຍກິນບໍ່ໃສ່ແກ້ວນີ້? ເຄີຍ ເຄີຍ. ເອົາຊີມເບິ່ງ ລະຫວ່າງອັນນັ້ນກັບອັນນີ້ ອັນໃດຈະແຊບກວ່າກັນ? ອັນນີ້ໝາກກ້ວຍ. ອັນແນ່ລະ ມຶງນັ່ງເຍີະ ງ່າຍແມ່ວຽງຈັນເບິ່ມແອະ ນັ່ງຢູ່ເດີ ນັ່ງຢູ່ ຫຼັບຕາ ອັນນີ້ກໍກ້ວຍຕົ້ມ ມີແຕ່ຂອງກິນເນາະ ນີ້ແຫຼະ ຢູ່ເຮືອນມີແຕ່ຂອງກິນ ພີ່ນ້ອງ ເວົ້າວ່າ ອັນ ມຶງຫຼັງເອີຍ ເຈົ້າເຝົ້າຄົນເຈັບມາໄດ້ຫຼາຍເດືອນລະ ຄືບໍ່ຈ່ອຍ ກໍຊິຈ່ອຍຈັ່ງໃດ ມີແຕ່ຜູ້ເອົາອາຫານການກິນມາປະໄວ້ໃຫ້ກິນ ນັ້ນລະ ອາຫານການກິນທີ່ວຽງຈັນແອະ ເຈົ້າຫຼັບຕາອີກ ຫຼັບຕາບໍ່ໃຫ້ຫຼັບ ເອີ ເອ ຄືວ່າກ້ອງວິດີໂອ ງ່າຍ ງ່າຍ ບຸຍມັດເອີຍ ແນ່ ຫຼັງວ່າ ໄຕລະ ຄັກບໍ່ ບໍ່ຄັກແລ້ວ ມາ ຕາມໃຈເນາະ ຄືເລີກເລີຍ ເຈົ້າກໍວ່າຊິມືດ ຍືມໄດ້ ຈັບເລີດແອະ ອໍ ຊ່າງບໍ່ແມ່ນ ບູ ເອົາ ມື້ນີ້ເວົ້າເລື່ອງ ໂອເຄ ເວົ້າເລື່ອງໄປທ່ຽວວຽງຈັນ ອັນ ໄປທ່ຽວຕໍ່ ງ່າຍດອກໄຕ້ຕຸງເອີຍ ລົດເອີນ ປະງ່າຍ ປະງ່າຍ ເອີ ອຸ່ນງ່າຍ ມາເດ້ງ ຍັງມີອີກບໍ່ເລື່ອງລາວທີ່ລາວ ນັ້ນນະ ນັ້ນນະ ດອກໄຕ້ຕຸງເອີຍ ບໍ່ ໄອ້ໄຕ້ແອ ລົດຫຼາຍ ນຶກກະລະແອ ປະງ່າຍ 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 ປະງ່າຍເອກ ອັນອຸ່ນແອ ອຸ່ນເສັງ ອຸ່ນເສັງ ມາແອ ເດ້ງ ລົດຢຸດ ໂອ້ຍ ເຈົ້າເອີຍ ໄອ້ອີບູລົດແລ້ວ ແນວນີ້ນີ້ ໄອ້ຍອມແລ້ວ ມາຂຽວໆອີກ ໂອ້ຍ ໄປ ຢູ່ບ້ານເຈົ້າບໍ່ມີບໍ່? ອີບິດເອີເອີຍ ປະງ່າຍ ອຸ່ນແອ ອີບິດ ໂອ້ ບິດອຸ່ນທຳມະດາ ອຸ່ນໄຟຟ້າທຳມະດາ ໂອ້ ບິດເອີດອກ ສີແດງສີຂຽວ ມີແຕ່ຂາວໆຄືຈັ່ງຊັ້ນເນາະ ເອີ ບິດເອີ ເຈົ້າເອີຍ ໂອ້ຍ ຄັກຂະໜາດ ໄອ້ດຸງ ໄອ້ດຸງຂະໜາດ ເສັ້ນທາງເດ້ ໄປນຳເສັ້ນທາງງາມບໍ່? ຈະແລ້ວ ເອີ້ນໆ ເທ່ຽວ ກູໄປທ່ຽວ ກູໄປທ່ຽວ ກູໄປທ່ຽວນຳ ເອີ ຄັກຂະໜາດ ປະຫຼັບປະຫຼາ ຂະໜາດບໍ່ໄດ້ໄປກາງຄືນເດ້ຫັ້ນເນາະ ແລ້ວໄປກາງຄືນນີ້ ແຮງຊິງາມລະ ແຮງຊິຢ້ານອີກ ດຸງລະ ດຸງມັນ ດຸງມັນເບິດປານນັ້ນ ອ້າຍແມ່ ໂອ້ ບໍ່ອຶດແຕ່ອັນດຸງ ບໍ່ ໂອ້ຍ ໄອ້ໄຕ້ເອີຍ ໄຕ້ແມ່ຕຳຫຼວດທະຫານເອີ້ນໆ ບໍ່ ກູບໍ່ງ່າຍ ເອີ ກໍເພິ່ນໂດດອອກ ລີບຕາເບິ່ງ ຈະເຊີງມາຈັ່ງຊີ້ ກູບໍ່ງ່າຍ ສາມຜູ້ ບອກອ້າຍເບິ່ງ ເອີ ບ່ອນຕຳຫຼວດທະຫານຫັ້ນລະ ອາສັງ ອາສັງ ເອີ ທະຫານຫຼວງ ເອີ ໄອ້ໄຕ້ເອີ ເຈົ້າບໍ່ໄດ້ເຫັນວ່າ ເຈົ້າເບິ່ງໂທລະທັດອີຫຍັງວ່າແມ່ນ ແມ່ນ ເອີ ເຫັນຢູ່ ອີບອກ ເອີຍ ໄອ້ໄຕ້ດາກເອີຍ ຜູ້ອາ ຜູ້ອາ ເອີ ຄັກຂະໜາດ ເອີ ນາງສະນ້ອຍເພິ່ນບໍ່ພາລົງນະ ເພິ່ນດຸງແມ່ທະຫານຕຳຫຼວດ ເອີຍ ເອີ້ນໆ ທະຫານຕຳຫຼວດ ເອີ ມີນ້ຳພຸ ເຂົາເປີດນ້ຳພຸ ແມ່ນ ເອີ ບໍ່ຈັກ ແມ່ທະຫານລະກໍໃສ່ກຳເລີງເອີຍ ຂັດເອວ ໂອ້ຍ ຫຼາຍຂະໜາດເດີ ໄອ້ດຸງເອີຍ ນາງສະນ້ອຍກໍບໍ່ລົງ ໂອ້ຍ ງາມຂະໜາດບ່ອນຫັ້ນ ຄືຢາກໄປຢູ່ດອກ ໄປຖ່າຍຮູບຫັ້ນ ນາງນ້ອຍວ່າ ເອີ ກະດຸງໆ ກະເມົາ ກະເມົາແມ່ຕຳຫຼວດທະຫານ ໂອ້ຍ ບໍ່ອຶດແຕ່ອັນກະເມົາ ແລ້ວໆ ໜ້ອຍໄປ ເອີ ໄອ້ກະດຸງປະຕື້ ມື້ໜ້າໄປໃໝ່ ລະ ໄອ້ດອກ ເອີ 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 ຍອມ ເປັນຈັ່ງໃດຈັ່ງບໍ່ຢາກໄປ ເພິ່ນເມົາລົດ ບໍ່ລົດ ເອີ ຍອມ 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 ໄອ້ ເອົາລົດໂຊະໆໂລະໆ ເອີ ໂຊະໆໂລະໆກໍຍອມລະ ເອົາແວ່ນ ບໍ່ໄດ້ເອົາແວ່ນລົງເພິ່ນເດ້ ມັນເໝັນນະ ມື້ໜ້າໄປເອົາແວ່ນລົງ ຂີ່ແວ່ນລົງ ເອີ ໂອເຄ ໄອ້ແນ່ ໄອ້ນີ້ ມີອັນໜຶ່ງ ມີອັນໜຶ່ງ ໄອ້ນີ້ເດີ ລົດຈັກຂີ່ໄດ້ຢູ່ ຊິສະຫຼຽດເຈົ້າ ໄອ້ເອີຍ ຊິຈື່ອັດຕະປືແນ່ ໄອ້ ຄິດຮອດບໍ່ເຈົ້າເອີຍ ຍ້ອງນາ ຍ້ອງຈື່ນາ ກູອັນໃດ ຈ້າອັນໃດ ກູຄືແນ່ ກູບຶງມີ ອີບຶງມີ ບຶງມີ ສະໜຸກສຳບາຍບໍ່ ໂອ້ ຍ້ອງ ຍ້ອງ ຍ້ອງດອກເອີຍ ອັດຕະປືຕະແປະ ຢູ່ນຳກັນລະ ສາມັກຄີ ຜູກພັນ ເອີ ບັດເມື່ອນີ້ກໍຄິດຮອດແລ້ວ ໝູ່ຂ້ອຍ ລູກນ້ອງສາວຄົງຊິກັບປະເທດເດ້. ກັບໄປຫາພໍ່ແມ່ ທົນບໍ່ໄຫວແລ້ວບໍ່? ຄລິບຕອນເກົ່າຫັ້ນເດ້ວ່າລູກຍັງໄຫວຢູ່ ມາຮອດຕອນນີ້ບໍ່ໄຫວແລ້ວ. ລູກຍັງສູ້ຢູ່ ແຕ່ສູ້ບໍ່ໄຫວ. ແມ່ເອີຍ ລູກຍັງສູ້ຢູ່ເດີ. ສູ້ບໍ່ໄຫວແລ້ວບໍ່? ຍ່ອງນາ ຍ່ອງຈຸນາເອີຍ ກູເອເລງນີ້. ອ້າວ ໝົດແລ້ວເນາະ ໄປທ່ຽວວຽງຈັນເນາະ. ເອີ ໝົດແລ້ວ ນີ້ພໍດີເວລາໝົດເນາະ ມາຮອດໂອກາດໜ້າຈັ່ງເບິ່ງກັນ ຄລິບໜ້າຈັ່ງເບິ່ງກັນເດີພີ່ນ້ອງ ພີ່ນ້ອງອັດຕະປືມັນໄດ້ບໍ່ໄດ້ ກົດໄລກົດແຊ ກົດໄລກົດແຊໃຫ້ພວກຂ້ານ້ອຍເດີ.